ຕັ້ງໃຈຟັງເດີ ບໍ່ໂຊເລກັນເດີ ພວກເຈົ້າຊິບໍ່ເຂົ້າໃຈເດີ ຊິບໍ່ເຂົ້າໃຈສິ່ງທີ່ຂ້ອຍເວົ້າ ແລະ ພວກເຈົ້າຊິໄດ້ບຸນໜ້ອຍ. ຖ້າພວກເຈົ້າຕັ້ງໃຈຟັງ ພວກເຈົ້າຊິໄດ້ບຸນຫຼາຍ. ມັນອານິສົງເກີດຂຶ້ນກັບຜູ້ຟັງທຳມະເນາະ. ອັນນີ້ນັ້ນ ຄູບາມາແຜ່ເມດຕາ ໃຫ້ຜີເປດໄປເກີດ. ຜີນີ້ທຸກຫຼັງຄາເຮືອນນີ້ມີໝົດ ອາໄສສ່ວນບຸນຈາກສາສະໜາພຸດ ເຖິງຈະໄປເກີດໄດ້. ຖ້າວ່າບໍ່ມີສາສະໜາພຸດ ຜີນີ້ບໍ່ສາມາດທີ່ຈະໄປເກີດໄດ້. ຍ້ອນຫຍັງ? ຍ້ອນວ່າມັນຮັບສ່ວນບຸນ. ຜີນີ້ຮັບສ່ວນບຸນຈາກພໍ່ແມ່ຄູບາອາຈານ ຈາກເຮົາເຮັດໃສ່ບາດບໍ ຫຼືວ່າໃສ່ພາເຂົ້າອຸທິດສ່ວນບຸນບໍ ໃຫ້ຜູ້ທີ່ຕາຍ ຜູ້ທີ່ລ່ວງລັບໄປ ດວງວິນຍານນັ້ນຈະໄດ້ຮັບ ຈະໄດ້ໄປເກີດເປັນເທວະດາ ເພິ່ນກໍຈະອະທິຖານໃຫ້ເຮົາຢູ່ເຢັນເປັນສຸກ. ຖ້າເກີດວ່າເຮົາບໍ່ເຄີຍໃສ່ບາດ ບໍ່ເຄີຍເຮັດພາເຂົ້າພາເວນ ຫຼືບໍ່ເຄີຍເຮັດພາແຈກ ພາສັງຄະທານ ເພິ່ນກໍບໍ່ສາມາດທີ່ຈະຮັບໄດ້. ເຮົາເຮັດທີ່ຜ່ານມາ ເຮັດຕາມປະເພນີ ເຮົາໄປບະຫົວງົວຫົວຄວາຍ ຜີຮັບບໍ່ໄດ້. ຍ້ອນຫຍັງ? ຍ້ອນວ່າຜີບໍ່ມີແຂ້ວ ບໍ່ມີມືຄືເຮົາ. ຜີບໍ່ມີໂຕ ບໍ່ມີໂຕ ບໍ່ມີຕົນ ຜີເປັນດວງວິນຍານ. ຜີກັບພຸດນີ້ຢູ່ຄູ່ກັນເດີ ໂຍມພໍ່ໂຍມແມ່ເນາະ ໃຫ້ເຂົ້າໃຈເດີ. ໃສ່ຜ້າເຫຼືອງໆນີ້ ຫົວໂລ້ນໆນີ້ ສະແດງວ່າເປັນຍາຄູເນາະ. ເປັນຍາຄູນີ້ ເພິ່ນໄປຫາແຜ່ເມດຕາ ໃຫ້ສັບພະສັດ ຫຼືວ່າໃຫ້ຜູ້ຄົນໄດ້ໃສ່ບາດ ໄດ້ເຮັດບຸນ ແລ້ວກໍເທດທຳມະ ໃຫ້ຍາດໂຍມເຂົ້າໃຈວ່າບາບບຸນຄຸນໂທດ. ເຮັດບຸນໄດ້ບຸນ ເຮັດບາບໄດ້ບາບ. ເຮັດບຸນແນວໃດ? ວິທີເຮັດບຸນກໍຄືນີ້ແຫຼະ ເຮົາເຈດຕະນາໃສ່ບາດ ເຈດຕະນາທີ່ຈະເຮັດຄຸນງາມຄວາມດີ ເຈດຕະນາທີ່ສະສົມບຸນບາລະມີ. ເຈດຕະນາໜ້ອຍໜຶ່ງກໍເປັນບຸນ. ຖ້າເຮົາເຈດຕະນາເຮັດບາບເດ້ ເຮົາຂ້າສັດຕັດຊີວິດ ຄືເຮົາເຮັດບຸນນີ້ແຫຼະນີ້ ຂ້າງົວຂ້າຄວາຍ ເຮັດບຸນຢູ່ແຕ່ບໍ່ລະບາບ. ປຽບສະເໝືອນກັບເຮົາອາບນ້ຳຂີ້ຕົມ ແຕ່ຢາກໃຫ້ສະອາດ. ນີ້ ມັນສົມທຽບກັນແບບນີ້. ແຕ່ນີ້ເຮົາຂ້າຊີວິດຜູ້ອື່ນ ແຕ່ເຮົາຢາກໄດ້ບຸນ ມັນບໍ່ໄດ້ໃດ໋. ເຮົາຢາກໄດ້ບຸນ ເຮົາຕ້ອງລະເວັ້ນຈາກການຂ້າຊີວິດໃຜ ໃຜກໍຮັກ ແມ່ນບໍ່? ທຸກຄົນກໍຕ້ອງຮັກຊີວິດຕົວເອງ. ເຮົາເກີດມານີ້ກໍຮັກແລ້ວນີ້ ຮັກລູກຮັກເມຍແຫຼະ. ໃຜຊິມາຂ້າຊີວິດລູກເມຍເຮົາກໍບໍ່ໄດ້ ເຮົາກໍບໍ່ຍອມ ແມ່ນບໍ່? ຍ້ອນຫຍັງ? ຍ້ອນເຮົາຮັກຊີວິດຕົວເອງ. ເພາະສະນັ້ນ ເຮົາຮັກສາສິນຫ້າເດີ ບໍ່ໃຫ້ຂ້າ ບໍ່ໃຫ້ບຽດບຽນສັບພະສັດ ຊີວິດຜູ້ອື່ນ ແລະ ຕົນເອງ. ບໍ່ໃຫ້ລັກ ບໍ່ໃຫ້ຂະໂມຍ ບໍ່ໃຫ້ຫຼິ້ນລູກເມຍຊາວບ້ານເຂົາ ບໍ່ໃຫ້ເອົາລູກຊາວບ້ານເຂົາ ທັງທີ່ຍັງບໍ່ໄດ້ຂໍເນາະ. ບໍ່ໃຫ້ຕົວະ ບໍ່ໃຫ້ຕົ້ມ ບໍ່ໃຫ້ຫຼອກ ບໍ່ໃຫ້ລວງ ບໍ່ໃຫ້ດື່ມນ້ຳເມົາ ແລະ ຂາດສະຕິ ບໍ່ໃຫ້ເສບຢາເສບ ສິ່ງເສບຕິດ. ອັນນີ້ຫ້າຂໍ້. ຄັນເຮົາຮັກສາບໍ່ໄດ້ທັງຫ້າຂໍ້ ເຮົາຮັກສາຂໍ້ດຽວ ໂຍມພໍ່ໂຍມແມ່ ຄືຮັກສາຈິດຮັກສາໃຈ ບໍ່ໃຫ້ມັນຮ້າຍ ບໍ່ໃຫ້ມັນຄຽດ ບໍ່ໃຫ້ມັນອາຄາດພະຍາບາດ ບໍ່ໃຫ້ມັນເຮັດໝູ່ເຮັດຄູ່ນະ. ຄືຄົນເຮົາຄູ່ມື້ນີ້ນະ ເຫັນໝູ່ໄດ້ລື່ນໜ້ອຍໜຶ່ງ ກໍອິດສາພະຍາບາດແລ້ວ ຫາຫວານຫາຢາໃສ່ກັນແລ້ວ ແມ່ນບໍ່? ແລ້ວກໍບາບໄດ໋ ຕົກນະລົກໄດ໋. ເກີດເປັນຫຍັງບັດນີ້ ຜູ້ທີ່ເຮັດນັ້ນ ເກີດເປັນງູ ເກີດເປັນຂີ້ເຂັບ ເກີດເປັນແມງງອດ ເກີດເປັນສັດນິລັດສານ ຖືວ່າຕົກທີ່ຕ່ຳໄດ໋. ໃຫ້ເຂົ້າໃຈຈັ່ງຊັ້ນໄດ໋. ຖ້າເກີດວ່າເຮົາເຮັດດີ ມັນຄິດດີກ່ອນ ເວລາຄຳເວົ້າອອກມາຈະກາຍເປັນຄວາມເວົ້າດີ ແລະ ການກະທຳມັນຈະເປັນຄົນທີ່ເຮັດດີ ກະທຳດີ. ໂຕນີ້ໄດ໋ໂຍມພໍ່ໂຍມແມ່ ເຮົາເຮັດທີ່ຜ່ານມານີ້ ເຮົາໄປປະກະໂຕກ ປະຄຸ ປະຖ້ວຍ ປະບ່ວງ ປະຫອກ ປະຫົ່ມໃນຜີປ່າຊ້ານີ້ ຜີນີ້ຮັບບໍ່ໄດ້ເລີຍ ກາຣັນຕີລ້ານເປີເຊັນ ຕັດຄໍຂ້ອຍໄດ້ເລີຍ. ຄັນເຈົ້າເຮັດສ່ວນບຸນ ອຸທິດພາເຂົ້າ ພາແຈກ ອຸທິດສ່ວນບຸນໃຫ້ຜີນັ້ນໄປເກີດໄດ້. ສາມາດໄປເປັນເທວະດາໄດ້ ຜີເປດປຸຖຸຊົນນະ. ຄັນເຈົ້າໄປເຮັດຈັ່ງຊັ້ນນະ ໄປຈ້ຳນີ້ ເຫັນແຕ່ມົດກິນນີ້. ຄູບາກໍຖືສາສະໜາຜີຄືກັນເດ້ເມື່ອກ່ອນເດ້. ພໍ່ຄູບາກໍເປັນຄົນລາວເທິງ ກວຍບຣູຈາໂດຍມອຍເດາະຄືກັນ. ແມ່ຄູບາກໍເປັນຄົນລາວເທິງຄືກັນ. ຈ້ຳຫົວງົວ ຈ້ຳຫົວຄວາຍ ໄປຈ້ຳເຂົ້າໂພດ ຈ້ຳຫຍັງເທິງຫົວນອນ ກໍຕອນແລງມາເຫັນແຕ່ໜູກັບມົດກິນ. ແມ່ນອຶ້ງໆຢູ່. ສຸດທ້າຍມາຄູບາພິຈາລະນາແລ້ວວ່າ ມັນຮັບບໍ່ໄດ້ ຜີຮັບບໍ່ໄດ້ ແລ້ວຄູບາມາບວດ ມາບວດແລ້ວຄູບາມາຢູ່ໃນຜີປ່າຊ້າຕະຫຼອດເວລາ 4-5 ປີ. ຄູບາເລີຍພິຈາລະນາວ່າ ຜີນີ້ຮັບສ່ວນບຸນ. ອົງສຳມາສຳພຸດທະເຈົ້າບັນຍັດໄວ້ວ່າ ຜີນີ້ກໍຮັບສ່ວນບຸນ ຜີເປດປຸຖຸຊົນນີ້ນາ. ເຮົາກໍເລີຍເຮັດບຸນເທົ່າຄູ່ມື້ນີ້ ອຸທິດສ່ວນບຸນ ຍະຖາວາລິວະຫາປູຣາປະລິປູເຣນຕິ ແປວ່າອຸທິດສ່ວນບຸນໃຫ້ຜູ້ທີ່ຕາຍ ຜູ້ທີ່ລ່ວງລັບໄປແລ້ວ ໃຫ້ຜີເປດປຸຖຸຊົນໄດ້ໄປເກີດ. ມັນເປັນເປດເຫັນບໍ່? ຊ່ວງເດິກໆດື່ນໆມາ ໝໍ້ຄອກະແຕ່ງນີ້ໝາຫອນ ແລ້ວສຽງໝໍ້ດັງຄອງແຄງ ຕີ 1 ຕີ 2 ນີ້ ແຖວບ້ານເຮົານີ້ມີທຸກວັນສິນ. ອັນນັ້ນສຽງຜີເປດເຂົາຂໍສ່ວນບຸນ. ເຈົ້າໄປຍ່າງໂລດ ນີ້ ແຖວຫ້ວຍນີ້ ເຈົ້າເຫັນໂລດນີ້. ບາງທີມັນສັ່ນພຸ່ມໃສ່ແມ່ນບໍ່? ບາງທີມັນຕົບຂີ້ດິນໃສ່ແມ່ນບໍ່? ບາງທີຕົກໃຕ້ກົກໄມ້ແມ່ນບໍ່? ສະແດງວ່າເຂົາຢາກໄດ້ສ່ວນບຸນ ແຕ່ເຮົາເຮັດບໍ່ຖືກບາດນີ້ ເຮັດບໍ່ໄດ້ ເຮົາໄປຈ້ຳ ມັນຈ້ຳແລ້ວມັນຮັບສ່ວນບຸນບໍ່ໄດ້ເດ້ ໄປຈ້ຳ ເພາະວ່າມັນບໍ່ມີແຂ້ວເດ້ ຜີແມ່ນບໍ່? ບໍ່ມີມືແມ່ນບໍ່? ເຮົາຕ້ອງເຮັດພາເຂົ້າໃຫ້ພະຄູບາອາຈານ ຢູ່ໃກ້ວັດໃດ ເຮົາເຮັດໃສ່ວັດນັ້ນ ເຮັດພາເຂົ້າພາໜຶ່ງ ບໍ່ຕ້ອງມີຫຍັງຫຼາຍດອກ ການເຮັດບຸນນັ້ນ ບໍ່ຕ້ອງມີເງິນມີຄຳດອກ. ຕຳແຈ່ວລວກ ຕຳແຈ່ວ ແລ້ວກະໜຶ້ງເຂົ້າ ແລ້ວກະລວກຜັກ ໄປໃສ່ບາດໄດ້ ໄປລົງສັງຫັນໄດ້ ໄປເຮັດພາເຂົ້າພາເວນໄດ້ເດີ ໂຍມພໍ່ໂຍມແມ່. ການໃຫ້ທານຄືກັນ ເຈົ້າບໍ່ຈຳເປັນຕ້ອງມີເງິນຫຼາຍມາກມາຍມະຫາສານດອກ ເຈົ້າແຄ່ໃຫ້ທານຊີວິດຂອງຜູ້ອື່ນເຂົາ ກໍເປັນບຸນມາກມາຍມະຫາສານແລ້ວ. ເຈົ້າບໍ່ຮ້າຍລູກ ບໍ່ຮ້າຍເມຍ ບໍ່ຕີລູກ ບໍ່ຕີເມຍ ບໍ່ຮ້າຍພໍ່ ບໍ່ຮ້າຍແມ່ ໃຫ້ກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ ດູແລເພິ່ນ ໃຫ້ເວົ້າດີ ຄິດດີ ກະທຳດີ ເຈົ້າກໍເປັນເທວະດາໄດ້ແລ້ວເດ້ ບໍ່ຍາກ. ຄັນເຈົ້າຮ້າຍພໍ່ຮ້າຍແມ່ ຕີພໍ່ຕີແມ່ ເຈົ້າຊິຕົກນະລົກໄດ໋ ເຫັນບໍ່? ເຮັດບໍ່ດີຕໍ່ພໍ່ຕໍ່ແມ່ ຜີແກ່ເຂົ້າມໍລະດົກ ເພິ່ນເວົ້າຕະກີ້ແມ່ນບໍ່? ເພາະສະນັ້ນ ເຮົາເຮັດຄຸນງາມຄວາມດີໄດ໋ ຄຸນງາມຄວາມດີນີ້ຢູ່ໃສ ຮູ້ຈັກບໍ່? ບໍ່ວ່າຢູ່ທາງໂລກ ຫຼື ທາງທຳ ເຮົາເວົ້າດີ ຄິດດີ ກະທຳດີ. ຄືມີພໍ່ບ້ານນີ້ ເພິ່ນປະກາດປາກເລີກຄູ່ມື້ນີ້ນະ ເພິ່ນກໍເວົ້າໃຫ້ລູກຫຼານໄດ້ດີໝົດແມ່ນບໍ່? ໄປທາງທີ່ດີໝົດ ບໍ່ມີໃຜໃຫ້ໄປທາງທີ່ຊົ່ວ. ເພາະສະນັ້ນ ເຮົາຕັ້ງໝັ້ນໃນຄຸນງາມຄວາມດີ. ຄຸນງາມຄວາມດີນີ້ແຫຼະ ຊິຕິດໂຕເຮົາໄປທຸກພົບທຸກຊາດ. ເຮົາເກີດມາເປັນຄົນນີ້ ຍ້ອນຫຍັງເຮົາເຖິງເກີດມາເປັນຄົນໄດ້? ຍ້ອນເຮົາມີບຸນ ຍ້ອນເຮົາເຄີຍຮັກສາສິນ ຍ້ອນເຮົາເຄີຍເຮັດຄຸນງາມຄວາມດີ ເຮົາເຖິງເກີດມາເປັນຄົນ. ເມື່ອເຮົາເກີດມາເປັນຄົນແລ້ວ ເຮົາຊິໄປຕໍ່ອີກບໍ່ບາດນີ້? ຄັນເຮົາບໍ່ເຮັດຄຸນງາມຄວາມດີ ເຮົາໄປຕໍ່ບໍ່ໄດ້ເດ້. ປຽບສະເໝືອນກັບເຈົ້າຫາເງິນນີ້ນະ ເຈົ້າໃຊ້ໝົດແລ້ວ ເຈົ້າບໍ່ຫາຕໍ່ ມັນຈະມີໃຊ້ບໍ່? ບໍ່ມີແມ່ນບໍ່? ກໍຍ້ອນວ່າຈັ່ງຊີ້ແຫຼະ ເຮົາເກີດມາເປັນຄົນແລ້ວ ເຮົາຢ່າປະໝາດ ເຮົາຕ້ອງເຮັດຄຸນງາມຄວາມດີຕໍ່ໄປ ເພື່ອທີ່ຈະໄປຕໍ່ອີກ ໄປເປັນໂສດາບັນບໍ່? ຢ່າງໜ້ອຍໆ ເຈັດຊາດ ເຮົາຈະໄດ້ພໍ້ຄຳສອນ ພະທຳຄຳສອນຂອງອົງສຳມາສຳພຸດທະເຈົ້າ ເຮົາຈະໄດ້ຫຼຸດພົ້ນໄດ້. ຖ້າໃຜຍັງງົມຢູ່ ກະຍັງເຊື່ອປະເພນີເກົ່າໆຢູ່ນະ ວ່າຂ້າລະປືບ ປີໜຶ່ງ 20 ໂຕ 30 40 ທີ່ຜ່ານມາ 50 ໂຕ ເຂົາວ່າເປັນບຸນ ຂ້າສັດຕັດຊີວິດເປັນບຸນ ມີແຕ່ເປັນບາບເດີຍາດໂຍມ ບາບຢ່າງມາກມາຍມະຫາສານ. ເຈົ້າຂ້າຄວາຍໂຕໜຶ່ງນີ້ ສາມາດຕັດອາຍຸເຈົ້າລົງເລີຍ ອາຍຸສັ້ນລົງແນ່ນອນ. ອາຍຸເຈົ້າສັ້ນລົງ ເຈົ້າເຈັບ ເຈົ້າໄຂ້ ເຈົ້າໂຊແນ່ນອນເນາະ. ເພາະສະນັ້ນ ເຮົາຢ່າຂ້າສັດຕັດຊີວິດເດີ ຊີວິດຜູ້ຄົນນີ້ກະແມ່ນແຫຼະ ເຮົາກິນແລ້ວເຮົາມ່ວນ ເຮົາຟ້ອນ ເຮົາລຳ ແຕ່ອາຍຸເຮົາສັ້ນລົງຫັ້ນນະ ມີແຕ່ເຈັບແຕ່ໂຊເດ້. ເພາະສະນັ້ນ ເຮົາຢ່າຂ້າສັດຕັດຊີວິດ ຢ່າບຽດບຽນສັບພະສັດເດີ. ເຮົາຕັ້ງໃນຄຸນງາມຄວາມດີ ຕັ້ງໝັ້ນໃນພະທຳຄຳສອນຂອງອົງສຳມາສຳພຸດທະເຈົ້າ. ຖ້າຈະເອົານະ ເປີດຈິດເປີດໃຈຍອມຮັບຄວາມຈິງນະ ວ່າຜີບໍ່ມີປາກ ວ່າຜີມັນກິນສ່ວນບຸນນະ ເຈົ້າຊິເຈີຄວາມຈິງ ຄວາມເຊື່ອເຈົ້າຊິຫຼຸດລົງ ເຈົ້າຊິພໍ້ແສງສະຫວ່າງແຫ່ງທຳ. ຄັນເຈົ້າເຊື່ອຢູ່ເກົ່າໆ ເຈົ້າກໍເປັນເກົ່າໆຢູ່ຫັ້ນ ກໍບໍ່ແຕກຕ່າງກັບສັບພະສັດທີ່ເຮົາເກີດມາແລ້ວ ບໍ່ຮູ້ຈັກບາບບຸນຄຸນໂທດ. ເຮົາກິນແລ້ວກໍຂີ້ ແລ້ວແກ່ ແລ້ວກໍເຖົ້າ ແລ້ວກໍຕາຍ. ໃສສ່ວນບຸນເຈົ້າຊິໄປຕໍ່ໄດ້? ເຈົ້າບໍ່ມີສ່ວນບຸນແນ່ນອນ. ເພາະສະນັ້ນ ເຮົາຕ້ອງເຂົ້າໄປສຶກສາພະທຳຄຳສອນຂອງອົງສຳມາສຳພຸດທະເຈົ້າ ໃຫ້ຮູ້ຈັກບາບບຸນຄຸນໂທດ ເຮົາຈັ່ງຊິໄປຕໍ່ໄດ້ ໃຫ້ແສງສະຫວ່າງໃນຈິດໃຈເຮົາ. ເຫັນບໍ່? ເຮົາມານີ້ໜ້າດຳຄຳຄຽດ ມາແບບເຮົາເສົ້າໝອງ ບ້ານໃດບໍ່ມີວັດບໍ່ມີວານີ້ກໍມີແຕ່ເລື່ອງໝອງເສົ້າມາເລີຍ ບໍ່ມີເບີກບານເລີຍ. ຄູບາເຂົ້າໄປແຕ່ລະບ້ານ ແຕ່ລະບ້ານນີ້ມີແຕ່ລະປືບ ຂ້າງົວຂ້າຄວາຍ 40 50 ໂຕ. ຄູບາກໍເອົາພະທຳຄຳສອນນີ້ໄປເວົ້າໃຫ້ສູ່ຍາດໂຍມຟັງ ໃຫ້ຮູ້ຈັກບາບບຸນຄຸນໂທດ ໃຫ້ຮູ້ຈັກວ່າສິ່ງນີ້ຜິດ ສິ່ງນີ້ຖືກ. ສາສະໜາພຸດນີ້ ສາສະໜາແຫ່ງຄວາມຈິງ ເວົ້າຈິງ ບໍ່ມີຕົວະ ເວົ້າແຕ່ສັດຈະຄວາມຈິງ. ເກີດແລ້ວຕ້ອງແກ່ ແກ່ແລ້ວຕ້ອງເຈັບ ເຈັບແລ້ວຕ້ອງຕາຍ. ແຕ່ກ່ອນຊິຕາຍນີ້ ເຮົາຕ້ອງເຮັດບຸນໃຫ້ຫຼາຍໆທີ່ສຸດ ເພື່ອຈະຕິດໂຕເຮົາໄປທຸກພົບທຸກຊາດ. ຖ້າເຮົາບໍ່ເຮັດບຸນ ເຮົາກໍບໍ່ມີຫຍັງຕິດໂຕໄປແລ້ວ. ປຽບສະເໝືອນກັບເຮືອນນີ້ ຄັນເຮົາບໍ່ເຮັດ ເຮົາກໍບໍ່ມີຢູ່. ບຸນຄືກັນ ຄັນເຮົາບໍ່ເຮັດ ເຮົາກໍບໍ່ມີຕິດໂຕເຮົາໄປ. ບຸນນີ້ຄືຫຍັງ? ບໍ່ເຫັນເປັນໂຕ ແຕ່ຄວາມສະບາຍໃຈ ໜ້າຕາເບີກບານ ສົດຊື່ນ ມີແຕ່ລອຍຍິ້ມ ຄວາມເບີກບານ ບໍ່ທຸກ. ນີ້ແຫຼະຄືບຸນ ເຮັດໃຫ້ເຮົາໄດ້ ຈິດໃຈເຮົາບາງ ເຮົາບໍ່ຕົກນະລົກ. ນະລົກນີ້ມີຈິງເດີ ໂຍມພໍ່ໂຍມແມ່ເນາະ. ສະຫວັນກໍມີຈິງ ຊາດໜ້າກໍມີຈິງ ຊາດທີ່ແລ້ວກໍມີຈິງ ຄືມື້ອື່ນກໍຊາດໜ້າ ຄືເມື່ອວານນີ້ກໍອະດີດຊາດ. ເພາະສະນັ້ນ ເຮົາຕັ້ງໝັ້ນໃນຄຸນງາມຄວາມດີ ໃຫ້ຮູ້ຈັກບາບບຸນຄຸນໂທດ. ເກີດມາເປັນຄົນແລ້ວ ເຮົາຢ່າເສຍຊາດເກີດເນາະ. ເຮົາກວຍບຣູນີ້ ຍາກູບຣູນີ້ ຕ້ອງເຕືອຊົນເຜົ່າບຣູ. ຖ້າເກີດວ່າຕະເບິນຍາກູບຣູ ອາຍາຊິຕະດັງເດ້ ຕະດັງບາບບຸນຄຸນໂທດ ຕະດັງວ່າ ໃຫ້ຊິຕະບົນຢ່າງອະລະ ໃຫ້ຕະລະປືບນີ້ ກະຈິຕະເຣຍນີ້ ມືກະໝໍນີ້ 30-40 ໂຕນີ້ ມີແຕ່ບາບເດ້. ອາຍຸໃຫ້ກັງແກ່ໃຫ້ແສງ ມີແຕ່ກວຍຕິກວຍຈູ ເຫັນບໍ່? ກວຍນະປີກະມຸຍນີ້ ກະຈິທອງກົມ ກະຈິ ໄອ້ອາຍຸເຕືອ 100 ປີ 40 50 ກະຈິແມ່ນບໍ່? ຍ້ອນໃຫ້ກະຈິຕະເຣຍຊຸຍ ຮັບຮອງເລີຍ ລ້ານເປີເຊັນ. ປະຈຳເປີຕະເຣຍ ປະຈຳເປີຕະແກງ ປະຈຳລໍ ມີແຕ່ສະມຸຍຢາ ກະມຸຍຕະເບິດອີດ ອີດຮັບຕະເຕະແນ່ນອນ ລ້ານເປີເຊັນເລີຍ. ຄັນມີຕະບົນນະ ອຸທິດສ່ວນບົນນະ ອຸທິດພາເຂົ້າພາເວັນພາດຽວກັນນີ້ ອົນຍາກູຈາ ກວຍກະຈິເບິດຮັບບົນປະເກີດ ເມື່ອປະເກີດຈະໃຫ້ຢູ່ດີມີແຮງ ຕ້ອງຄອຍເຈັບຕ້ອງຄອຍໂຊ ຕະເບິດເປີໂຮງໝອກໂຮງໝໍໄດ໋. ອັນນີ້ຕຽວຍວຍປະຕິເປີຕິໂຮງໝໍແມ່ນບໍ່? ມຸຍກະໝໍນີ້ເປີໂຮງໝໍນີ້ 10 ຖ້ຽວ ຕະຈົບແມ່ນບໍ່? ຍວຍປະຊຳລະກະແຍະ ຍ້ອນໃຫ້ຕະດັງບາບບຸນຄຸນໂທດ ຍ້ອນລໍ ກຸລະງາຍນີ້ເນາະ. ເພາະສະນັ້ນ ເຮົາຕັ້ງໃນຄຸນງາມຄວາມດີເດີ ໂຍມເບຍໂຍມບົວເນາະ. ເພາະນັ້ນ ກໍຂໍໃຫ້ທຸກຄົນຈົ່ງມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນເດີ ຢ່າເຈັບຢ່າຈົນເດີ. ນັບແຕ່ມື້ນີ້ເປັນຕົ້ນໄປ ໃຫ້ພວກເຈົ້າໝັ່ນໃສ່ບາດ ເຫັນຍາຄູແລ້ວໝັ່ນໄປເຮັດບຸນເດີ. ພໍ່ແມ່ພວກເຈົ້າຈະໄດ້ຮັບສ່ວນບຸນ ປູ່ຍ່າຕາຍາຍເພິ່ນປະໄຮ່ປະນາ ປະສວນໄວ້ໃຫ້ພວກເຈົ້າ. ພວກເຈົ້າມີແຕ່ກິນແລ້ວກໍຟ້ອນລຳທຳເພງ ບໍ່ເຄີຍອຸທິດສ່ວນບຸນໃຫ້ເພິ່ນ ແລະພວກເຈົ້າຢາກຢູ່ດີມີແຮງ ບໍ່ມີແຫຼະ. ພວກເຈົ້າຕ້ອງເຮັດພາເຂົ້າ. ສາສະໜາພຸດກັບສາສະໜາຜີນີ້ມາຢູ່ຄູ່ກັນ. ຜີຕ້ອງອາໄສສ່ວນບຸນຈາກພຸດທີ່ຈະໄປເກີດໄດ້. ຖ້າບໍ່ມີພຸດ ຜີຈະໄປເກີດບໍ່ໄດ້. ເພາະຫຍັງ? ມັນບໍ່ມີສ່ວນບຸນ. ເຮົາຈ້ຳບາບບຸນຄົນເກົ່ານີ້ ມັນໄປເກີດບໍ່ໄດ້. ຍ້ອນຫຍັງ? ມັນຮັບບໍ່ໄດ້. ມີສິ່ງດຽວຄືຮັບໄດ້ ຄືສ່ວນບຸນຈາກຜູ້ທີ່ບຳເພັນພຽນພາວະນາ ຜູ້ທີ່ຮັກສາສິນ ຜູ້ທີ່ປະພຶດປະຕິບັດເທົ່ານັ້ນເດີ ໂຍມພໍ່ໂຍມແມ່ເນາະ. ເພາະສະນັ້ນ ສາທຸ.